ນແນວໃດມື້ນີ້ ເປັນແນວໃດ ມື້ນີ້ມື້ນັດກັນໄປເວົ້າໄປວ່າກັນຢູ່ບໍ່ ໄປເຈລະຈາກັນບໍ່ ຫຼືວ່າແນວໃດ ລອງຟັງໄປໄດ້. ບໍ່ທັນລະເວົ້າກັນລຸງ ບໍ່ທັນລະເວົ້າກັນ ເພາະວ່າມັນປັບບຸນບ້ານເຂົາເດ້ ປັບບຸນບ້ານເຂົາ. ມື້ຄືນນີ້ກໍໄປຫາ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງປ້ອງປາຍ ພີ່ນ້ອງທັງຝັ່ງໄທ ຝັ່ງລາວ ແລະກະທັງຕ່າງປະເທດເດີພີ່ນ້ອງ. ຂໍສະແດງຄວາມເຄົາລົບທຸກທ່ານ ທຸກທີ່ທຸກໝ່ອງເດີພີ່ນ້ອງເດີເນາະ. ກໍຖືວ່າມາພົບມາພໍ້ກັບຊ່ອງລຸງຖາອີກມື້ນີ້ຕາມເຄີຍເນາະ ມື້ລະຄລິບ ມື້ລະຄລິບພີ່ນ້ອງເອີຍເນາະ. ມາທັກທາຍສະບາຍດີພໍ່ແມ່ພີ່ນ້ອງປ້ອງປາຍເບິດສູ່ບ່ອນເນາະ. ສຽງເວົ້າກໍຢາກແຫບໆ ຜາວໆ ເນາະພີ່ນ້ອງເນາະ. ເປັນຄົນທີ່ສຽງບໍ່ດັງຜູ້ຂ້າເນາະ ຕ້ອງຂໍໂທດຂໍອະໄພນຳພີ່ນຳນ້ອງຫຼາຍໆເດີພີ່ນ້ອງເດີ. ເປັນຄົນທີ່ສຽງບໍ່ຊັດເຈນເນາະ ເປັນຫຼອດລົມວ່າຊັ້ນຊະ ເປັນຍ້ອນຫຼອດລົມຂອງຜູ້ຂ້າເອງເນາະ. ສຽງບໍ່ດັງ ສຽງບໍ່ໃສ ບໍ່ຊັດບໍ່ເຈນ ຄັນແມ່ນຮ້ອງເພງກະບໍ່ມ່ວນວ່າຊັ້ນຊະພີ່ນ້ອງເນາະ. ເປັນສຽງທີ່ບໍ່ໃສວ່າຊັ້ນຊະເນາະ. ມື້ນີ້ກະມາພົບມາພໍ້ ມື້ນີ້ກະບໍ່ມີຫຍັງພີ່ນ້ອງເອີຍເນາະ. ກໍຈະເອົາເລື່ອງລາວທີ່ຜູ້ຂ້າເຄີຍເວົ້າເມື່ອວານນີ້ແຫຼະເນາະ ວ່າຊິມາໃຫ້ພີ່ນ້ອງໄດ້ຮັບຟັງກັນເລື່ອງຂອງບ່າວກັບຕັນເນາະ. ເພາະວ່າບາງຄົນອາດຊິລໍຟັງຂ່າວໆຢູ່ວ່າມື້ວານນີ້ຊິມີການເຈລະຈາເຖົ້າແກ່ຜູ້ໃຫຍ່ສອງກ້ຳສອງຝ່າຍນັດກັນເນາະ ເຂົ້າມາລົມກັນເລື່ອງກັບຕັນວ່າຊັ້ນຊະ ກັບຄອບຄົວວ່າຊັ້ນຊະເນາະ ພີ່ນ້ອງເນາະ. ແຕ່ວ່າພໍຜູ້ຂ້າໄດ້ຖາມຂ່າວກັບຕັນແລ້ວເນາະ ຜູ້ຂ້າຖາມວ່າເປັນໃດ ໂທຖາມ ເວົ້າກັນຢູ່ບໍ່ເມື່ອວານນີ້ຫັ້ນ. ກັບຕັນບອກມາວ່າບໍ່ໄດ້ເວົ້າເນາະພີ່ນ້ອງເນາະ ເພາະວ່າບ້ານເຂົາເຈົ້າຍັງຫຍຸ້ງຍາກວ່າຊັ້ນຊະ ບ້ານເມຍ ບ້ານແມ່ນ້ອງລິງຍັງເຮັດງານບຸນວ່າຊັ້ນຊະພີ່ນ້ອງ ຈັດງານບຸນ ແລ້ວກະງານແຈກເຂົ້າແດ່ພີ່ນ້ອງເອີຍ ມີຫຼາຍງານເນາະ ຍັງຫຍຸ້ງຍັງຍາກຢູ່ ຜູ້ໃຫຍ່ເພິ່ນຄົງຍັງບໍ່ວ່າງ. ຄັນຊັ້ນແລ້ວຈຶ່ງບໍ່ໄດ້ເວົ້າກັນເນາະພີ່ນ້ອງເນາະ. ຖືວ່າຜູ້ຂ້າກະນັດວ່າຊິມາບອກພີ່ນ້ອງໃນມື້ນີ້ວ່າເລື່ອງລາວການເຈລະຈາກັນອອກມາເປັນແບບໃດແບບໃດເນາະ. ກໍຖືວ່າຜິດຫວັງວ່າຊັ້ນຊະ ບໍ່ຮູ້ ຖືວ່າບໍ່ໄດ້ເວົ້າກັນເນາະພີ່ນ້ອງເນາະ. ກະຄົງບໍ່ເປັນຫຍັງ ເອົາໄວ້ມື້ໜ້າມື້ໃນເພິ່ນເວົ້າກັນມື້ໃດ ຈັ່ງຊິໃຫ້ພີ່ນ້ອງໄດ້ຟັງກັນເນາະພີ່ນ້ອງເນາະ. ສຳລັບຜູ້ຂ້າກໍໄດ້ເນາະ ແລະກະກັບຕັນເພິ່ນກະໄດ້ບອກວ່າເພິ່ນກະໄດ້ໄປຢ້ຽມລູກເນາະ ມື້ວານ ມື້ວານນີ້ເນາະ. ລູກບໍ່ສະບາຍເປັນໄຂ້ ກໍໄດ້ໄປເບິ່ງໄປແຍງ ໄປເຝົ້າ ໄປຮອດຈົນເດິກຈົນດື່ນເນາະ ຈົນຕີ 2 ຕີ 3 ເພາະວ່າລູກບໍ່ສະບາຍ ເພິ່ນເຈັບທ້ອງເປັນໄຂ້ນຳພີ່ນ້ອງເອີຍ. ຫຼານມີບຸນນະກໍໄດ້ເນາະ ຫຼືວ່າທ້າວມີບຸນ. ບາງຄົນຖາມມາ ຜູ້ຂ້າຮ້ອງທ້າວມີບຸນນີ້ ສົນເພິ່ນບໍ່ເຂົ້າໃຈວ່າທ້າວໝາຍຄວາມວ່າຈັ່ງໃດ ກໍບໍ່ຈັກ ແຕ່ພາສາລາວເຮົາ ທ້າວກໍຄືນາງ ນາງກໍຄືທ້າວ ຄວາມໝາຍຂອງເປັນທ້າວກໍຄືຜູ້ຊາຍ ນາງລະກໍຄືຜູ້ຍິງພີ່ນ້ອງ. ເປັນຄຳນາມ ຫຼືວ່າຫຍັງ ຜູ້ຂ້າກໍບໍ່ຮູ້ພາສາອັນໄວຍາກອນເນາະພີ່ນ້ອງເນາະ ບໍ່ຈື່ປານໃດເນາະ. ບໍ່ແມ່ນທີ່ຄຳວ່າທ້າວ ຄຳວ່ານາງ ບໍ່ແມ່ນໝາຍເຖິງທີ່ເວົ້າບໍ່ດີເດີພີ່ນ້ອງ ເປັນເວົ້າຄຳເປັນປົກກະຕິ ຄຳປົກກະຕິພາສາລາວເນາະ ເປັນຄຳສຸພາບອັນໜຶ່ງກໍແມ່ນໄດ໋ ທ້າວນາງເນາະ ພາສາລາວເຮົາຫັ້ນນະເນາະ. ມີທ່ານ FC ຄອມເມັນເຂົ້າມາ ທ້າວໝາຍຄວາມວ່າອະໄລ ເພິ່ນວ່າເນາະ ກໍໝາຍຄວາມວ່າຜູ້ຊາຍຫັ້ນແຫຼະພີ່ນ້ອງເນາະ ຄືທ້າວນັ້ນທ້າວນີ້ ເປັນຄຳນຳໜ້ານາມວ່າພີ່ນ້ອງເນາະ. ຈັ່ງຊັ້ນນະ ຜູ້ຂ້າ ຄືກັນກັບພາສາອັງກິດກະມິສເຕີນັ້ນ ຫຼືວ່າມິສເຕີນີ້ ປະມານນັ້ນນະພີ່ນ້ອງເນາະ. ບໍ່ໄດ້ໝາຍເຖິງສິ່ງທີ່ວ່າບໍ່ດີນັ້ນນີ້ເນາະ ເປັນຄວາມໝາຍທີ່ດີຫັ້ນແຫຼະ ທ້າວເດີເນາະ ພາສາລາວເຮົາ. ອັນນັ້ນ ອັນນີ້ອະທິບາຍເລື່ອງຄອມເມັນເນາະ ທີ່ເພິ່ນຖາມມາ ຜູ້ຂ້າເຄີຍເວົ້າວ່າທ້າວມີບຸນເນາະ. ແລ້ວກະກັບເລື່ອງກັບຕັນກະໄປຢູ່ ກໍໄປຖາມລູກທຸກມື້ທຸກຄືນເນາະ ເພິ່ນກໍໄດ້ ຄັນລູກບໍ່ສະບາຍເພິ່ນກໍໄປເຝົ້າໄປແຍງເນາະ ພີ່ນ້ອງ ໄປເບິ່ງໄປແຍງເນາະ. ກໍຖືວ່າເພິ່ນກໍຄິດຮອດລູກຄິດຮອດເຕົ້າຫັ້ນແຫຼະເນາະ. ບໍ່ວ່າໃຜເນາະພີ່ນ້ອງເນາະ ທຸກຄົນມີລູກມີເຕົ້າກໍຄິດຮອດນັ້ນແຫຼະເນາະພີ່ນ້ອງ. ສ່ຳວ່ານຳລູກຜູ້ດຽວ ຫາກະເກີດມີ ເຄີຍມີລູກຜູ້ດຽວເນາະ. ບາງຄົນເອົາໄປ ຄັນວ່າຄິດຮອດຄືໄປເນາະ ຄືບໍ່ຢູ່ນຳ. ອ້າວ ມັນກໍມີເຫດມີຜົນເນາະ ທີ່ຢູ່ບໍ່ໄດ້ ກໍຄືຫຼາຍຄົນຮູ້ນຳກັນເນາະ. ທີ່ກັບຕັນຢູ່ບໍ່ໄດ້ນີ້ກໍຖືວ່າສົມຄວນເດ້ພີ່ນ້ອງເອີຍ. ແຕ່ວ່າເສຍທີ ແຕ່ວ່າກັບຕັນອອກມາປຶບ ຕອນທຳອິດນີ້ບໍ່ໄດ້ແຈ້ງການ ຫຼືວ່າບໍ່ໄດ້ຖະແຫຼງ ເວົ້າຫັ້ນນະພີ່ນ້ອງເນາະ ບໍ່ໄດ້ເວົ້າຊີ້ແຈງຫັ້ນນະເນາະ. ຄວາມຈິງເພິ່ນມາປັບນີ້ ມື້ທຳອິດນີ້ມາຫາລຸງພີ້ໃດ໋ ກັບຕັນຫັ້ນ ຂຶ້ນມາສະຫວັນເລີຍເນາະ ມາເພິ່ນກໍບອກລາຍລະອຽດວ່າ ອັນນ່າ ເຮົາຜິດກັນກັບເມຍ ລຸງຢາກຕີເຮົາວ່າຊັ້ນຊະນະ. ເພິ່ນກໍເວົ້າຄືໃນອັນເພິ່ນຊີ້ແຈງຫັ້ນພີ່ນ້ອງເອີຍ ລຸງເອົາໄກ່ເຮົາໄປຂ້າ ຕີປົກໆ ແລ້ວກໍຊິຢາກຕາຂຽວໃສ່ເຮົາ ຈັ່ງຊັ້ນຈັ່ງຊີ້ ນາບຂູ່ດ້ວຍສາຍຕາພີ່ນ້ອງ. ແລ້ວກັບຕັນກໍພໍດີບັງເອີນກໍຜິດກັບເມຍແດ່ ກໍເລີຍຢູ່ບໍ່ໄດ້ ກໍກັບມາໄປເລີຍ ໃຫ້ພີ່ນ້ອງເຂົ້າໃຈຜິດວ່າກັບຕັນເປັນຄົນໄປໂລໂລເລເລ ໄປງຽບເສີຍ ບໍ່ກ່ຽວທັງລູກທັງເຕົ້າ ບໍ່ນຳໄລນຳລູກ. ຄວາມຈິງມາເພິ່ນກໍຄິດຮອດລູກຫັ້ນແຫຼະເນາະພີ່ນ້ອງ. ຄິດຮອດ ແລ້ວກະສົ່ງຂຽນໃນເຟສບຸກ ຄິດຮອດລູກ ເປັນຫຍັງຄືຊີວິດຂອງກັບຕັນໄດ້ຈາກລູກຈາກເມຍຈັ່ງຊີ້ ຄິດຮອດລູກເພິ່ນເນາະ. ຜູ້ຂ້າກະ ມັນກໍຍັງຄິດຮອດຢູ່ເດ້ຊັ້ນນີ້ ຜູ້ຂ້າກະສົ່ງໂຕນັ້ນໄປໃຫ້ເມຍເພິ່ນເນາະພີ່ນ້ອງ ສົ່ງເຟສບຸກທີ່ເພິ່ນຄິດຮອດລູກຮອດເມຍນະ ສົ່ງໄປໃຫ້ເມຍເພິ່ນ. ກັບຕັນເວົ້າແຕ່ປາກເດີ ກັບຕັນເປັນຄົນໃຈອ່ອນ ປາກແຂງໃຈອ່ອນເດີ ກັບຕັນນີ້ ກໍບອກເມຍເພິ່ນ. ເມຍເພິ່ນກໍຮັບຮູ້ວ່າຜົວເພິ່ນນັ້ນຍັງຄິດຮອດເພິ່ນຢູ່ເນາະ ຈຶ່ງຄ່ອຍພົວພັນກັນຕໍ່ມາ ແລ້ວຈົນເທົ່າທຸກມື້ນີ້ພີ່ນ້ອງເອີຍເນາະ. ເພິ່ນກໍພົວພັນສົ່ງລູກ ໂທຫາກັນ ຄຸຍກັນ ເບິ່ງລູກເບິ່ງຮູບເບິ່ງຫຍັງນຳກັນຕະຫຼອດນັ້ນແຫຼະ. ແຕ່ຜູ້ຂ້າກໍເຫັນຢູ່ ຜູ້ຂ້າບໍ່ໄດ້ເວົ້າເນາະ ບໍ່ໄດ້ເວົ້າໃຫ້ພີ່ນ້ອງໄດ້ຟັງກັນວ່າຊັ້ນຊະ. ຈົນເທົ່າດຽວນີ້ແຫຼະຈັ່ງມາເວົ້າພີ່ນ້ອງເນາະ. ແລະຕອນນີ້ກະເພິ່ນກະໄປທຸກມື້ທຸກມື້ແລ້ວ ເມືອພີ່ນ້ອງ ກະໄດ້ເມືອບ້ານ ເພິ່ນເມືອບ້ານນັບແຕ່ວານຊືນນີ້ ເພິ່ນກະຕິດຕໍ່ຫາລູກເພິ່ນ ແລ້ວກະໄປຢູ່ນຳລູກ ຄັນລູກບໍ່ສະບາຍເນາະ ລູກສະບາຍແລ້ວເພິ່ນຈັ່ງມາຢູ່ເຮືອນ. ກະມີແຕ່ລໍຄອຍຫັ້ນແຫຼະພີ່ນ້ອງເນາະ ການເວົ້າຈາເຈລະຈາກັນເນາະ ຂອງຜູ້ໃຫຍ່ສອງຝ່າຍ. ເພິ່ນແລ້ວບຸນບ້ານນາຫອຍປາງ ບ້ານແມ່ນ້ອງລິງ ເພິ່ນແລ້ວງານແລ້ວວຽກສາກ່ອນ ເພິ່ນຈັ່ງຊິມາເວົ້າກັນເນາະ. ແຕ່ສອງຜົວເມຍເຂົາເຈົ້າກໍຄຸຍກັນ ເຂົ້າໃຈກັນທຸກສິ່ງທຸກຢ່າງເນາະ ຍັງພຽງແຕ່ຜູ້ໃຫຍ່ບໍ່ທັນມາເຈລະຈາກັນເປັນທາງການຊື່ໆເນາະ ພີ່ນ້ອງເນາະ. ແຕ່ວ່າເຂົາເຈົ້າກໍຍັງບໍ່ທັນໄປຢູ່ນຳກັນດອກ ກໍລົມກັນແລ້ວວ່າຊິຢູ່ໄຮ່ຢູ່ນາເນາະ ສອງຜົວເມຍກໍໄດ້ ອັນ ຊິເອົາຄລິບສຽງໃຫ້ພີ່ນ້ອງໄດ້ຟັງກັນເນາະ ເພາະວ່າຜູ້ຂ້າກໍໄດ້ອັດຄລິບສຽງຂອງກັບຕັນ ອັນ ສົ່ງມາໃຫ້ລຸງຟັງເນາະ. ແລ້ວຈັ່ງຜູ້ຂ້າກໍຊິເປີດຄລິບສຽງນັ້ນໃຫ້ພີ່ນ້ອງໄດ້ຟັງກັນນຳກັນເດີພີ່ນ້ອງເດີ ແລ້ວຈັ່ງຊິເປັນໃດກໍຟັງນຳກັນນັ້ນເນາະພີ່ນ້ອງເນາະ. ເອົາ ເພື່ອບໍ່ເປັນການຊັກຊ້າ ກໍໄປຟັງສຽງຂອງກັບຕັນເພິ່ນເວົ້າມາໃຫ້ລຸງຟັງເປັນແນວໃດ ໄປຟັງນຳກັນເນາະພີ່ນ້ອງເນາະ. ຫຼັງຈາກນັ້ນກໍຜູ້ຂ້າກໍຖືວ່າ ຫຼັງຈາກຈົບຄລິບສຽງແລ້ວ ຜູ້ຂ້າກໍຂໍຖືໂອກາດລາພີ່ລານ້ອງໄປກ່ອນເນາະ. ພົບກັນໃໝ່ໃນຄລິບໜ້າເດີພີ່ນ້ອງເດີ. ສຳລັບຄລິບນີ້ກໍໄປຟັງຄລິບສຽງນຳກັນ ແລ້ວກໍລາໄປພ້ອມກັນເນາະພີ່ນ້ອງ. ແລະຜູ້ຂ້າກໍຂໍກ່າວຄຳວ່າສະບາຍດີພີ່ນ້ອງເດີ. ຟັງຄລິບສຽງແລ້ວ ແລ້ວກໍລາໄປເລີຍພີ່ນ້ອງ ວ່າຊັ້ນຊະ. ຂໍຂອບໃຈທຸກທ່ານທີ່ເຂົ້າເບິ່ງເຂົ້າຊົມແຕ່ຕົ້ນຈົນຈົບເດີພີ່ນ້ອງເດີ. ອ້າວ ຂໍກ່າວຄຳວ່າສະບາຍດີພີ່ນ້ອງ ສະບາຍດີ. ເປັນຈັ່ງໃດມື້ນີ້ ເປັນຈັ່ງໃດ ມື້ນີ້ມື້ນັດກັນໄປເວົ້າໄປວ່າກັນຢູ່ບໍ່? ໄປເຈລະຈາກັນຢູ່ບໍ່ ຫຼືວ່າໃດໆ? ລໍຟັງຢູ່ໃດ. ບໍ່ທັນລະເວົ້າກັນລຸງ ບໍ່ທັນລະເວົ້າກັນວ່າ ປັບບຸນບ້ານເຂົາເດ້ ປັບບຸນບ້ານເຂົາ. ມື້ຄືນນີ້ກໍໄປຫາບັກຫຳ ບັກຫຳໄຂ້ ຂີ້ໄຫຼ ອັນ ອຸ້ມເອົາກັນຈົນຕີ 3 ຈົນຕີ 3 ອັນ ຕອນເຊົ້າເຮົາໄປກອງເອົາຢາງສາດ ກອງເອົາຢາງສາດແລ້ວເຮົາກໍມາ ບໍ່ທັນລະເວົ້າກັນ. ຍັງບໍ່ທັນເວົ້າເນາະ ຍັງຄາບຸນບ້ານ ມື້ໃດຊັ້ນນະ ມານີ້ ແລ້ວບຸນພຸ້ນແຫຼະເນາະ ຂົງສົ່ງ ແລ້ວເຈົ້າກໍໄປຢ້ຽມລູກຫັ້ນແຫຼະ ເບິ່ງລູກຫັ້ນແຫຼະ ໄປຢ້ຽມໄປເບິ່ງຄ່ອຍໆມັນແຫຼະ ຊ່າງເວົ້າກັນ ເວົ້າກັນກໍບໍ່ຍາກດອກ ເຮົາຊິໄດ້ຢູ່ນຳກັນນີ້ກໍໄດ້ ມີແຕ່ເວົ້າກັນໃຫ້ຮູ້ຈັກວ່າ ຄວາມປອດໄພຫັ້ນແຫຼະສຳຄັນກໍໄດ້ ບໍ່ຢາກໃຫ້ລຸງມາກວນຫັ້ນແຫຼະ ຄວາມໝາຍນີ້ ເວົ້າກັນນີ້ ເຮົາຢູ່ແຕ່ເຮົາ ໃຫ້ຢູ່ນາ ຖ້າມາລົບມາກວນນີ້ກໍຖືວ່າເຈົ້າເປັນຄົນຜິດ ເພາະສະນັ້ນຕ້ອງມີຂໍ້ແມ້ວ່າຊັ້ນຊະເນາະ. ນັ້ນແຫຼະ ເອົາ ໂຊກດີກໍແລ້ວກັນ. ມື້ນີ້ເວົ້າແລ້ວບອກລຸງແດ່ ເພື່ອຈະຮູ້ຜົນການເວົ້າເນາະ ເປັນແນວໃດ ເປັນແນວໃດເດີ. ເພິ່ນອອກມາເປັນແນວໃດຫັ້ນນະ ໄປດູດີບໍ່ ຫຼືວ່າແນວໃດຫັ້ນນະເດີ. ໂອເຄ ໂອເຄ ໂຊກດີ ໂຊກດີ. ໂດຍ ໂດຍ ຟັງເບິ່ງແລ້ວ ຟັງເບິ່ງແລ້ວ ບຸນບ້ານທາງ ມັນມີບຸນບ້ານ ແລ້ວກໍມັນມີງານແຈກນຳບ້ານເຂົານະ. ຟັງເບິ່ງ ຟັງເບິ່ງ. ມື້ຄືນນີ້ກໍໄປຫາລູກຢູ່ ກໍໄປເອົາລູກກັບອັນ ໄປອຸ້ມເອົາບັກຫຳກັບແມ່ເຖົ້າກັບເມຍແຫຼະ ກໍເວົ້າກັນກັບເມຍຢູ່ ຄັນນັ້ນກໍອອກມາຢູ່ໄຮ່ຢູ່ນາພຸ້ນແຫຼະ ຂ້ອຍຢູ່ບໍ່ໄດ້ວ່າໃນເຮືອນ ຢູ່ກໍຢ້ານລຸງເວົ້າໃຫ້ ດຽວມັນຊິຜິດກັນຊື່ໆ ວ່າ. ເປັນແນວໃດເນາະ ກັບຕັນເອີຍ ບັກຫຳມີບຸນເປັນແນວໃດ ເຊົາໄຂ້ແລ້ວບໍ່ ຫຼືວ່າແນວໃດ ດີຂຶ້ນແລ້ວບໍ່ ເຊົາເຈັບທ້ອງເຈັບໄສ້ ເປັນໄຂ້ເປັນໜາວນະ ມີແວວ ຄືເຫັນແລ້ວ ຄືວ່າເຊົາແລ້ວຕິເນາະ ຫຼືວ່າແນວໃດເນາະ ບອກມາແດ່ເດີ. ໄຂ້ແດ່ແລ້ວ ໄຂ້ແດ່ແລ້ວ ບັກຫຳ ໄຂ້ແດ່ແລ້ວກະ ເພາະວ່າຂີ້ນະ ມັນຢາກເຫັນຮຸ່ງນະ ລູກຢາກເຫັນຮຸ່ງ ມັນຖ່າຍທ້ອງ ແລ້ວກະເອົາຢາມາໃຫ້ກິນ ແລ້ວກະໄປກອງນ້ຳຢາງຊາດມາໃຫ້ກິນ ແລ້ວກະເອົາມາຜູກແຂນຢູ່ນຳພະອາຈານ ໄອ້ເຄນໃຫ້ເພິ່ນເປັນລູກພະອາຈານຢູ່ວັດ. ໄຂ້ແດ່ແລ້ວ ໄຂ້ແດ່ແລ້ວ ມື້ຄືນນີ້ກໍບໍ່ໄດ້ໄຫ້ ແມ່ນ ມື້ຄືນນີ້ກໍບໍ່ໄດ້ໄຫ້ ຫາກຕື່ນມາຫຼິ້ນກາງຄືນຄືເກົ່າ.